ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ກະເວລາຕີ 3:53 ນາທີເນາະ, ໃຫ້ເບິ່ງ ຕີ 3:53 ນາທີ. ເດີນທາງອອກຈາກເຮືອນມາກະຕີ 3 ຕົງນັ້ນແຫຼະ. ຕອນນີ້ຮອດບ້ານເປືອຍເນາະ, ກຳລັງຊິເຂົ້າສະຫວ່າງແດນດິນ, ໃຊ້ເວລາໄປເກືອບຊົ່ວໂມງໜຶ່ງ. ຈະເດີນທາງໄປນະຄອນພະນົມເນາະ. ຕື່ນແຕ່ເຊົ້າເລີຍ ເພາະວ່າຕັ້ງນາລິກາປຸກໄວ້. ຝົນກະຕົກບັດນີ້, ຄົນແຮ່ງລຸກໄວ. ຫ້າວ ແມ່ນ ໄປເລື່ອນງານໂດນ. ຫ້າວແລ້ວ ບໍ່ຫ້າວຈັ່ງໃດເນາະ, ດົນໆຊິມີງານເທື່ອໜຶ່ງ. ໄປທຸກຄົນ ໄປຫາເລາະທ່ຽວນະຄອນພະນົມນຳກັນ. ໂອ້ ຢູ່ສະຫວ່າງຝົນຕົກແຮງຕົວນີ້ເນາະ. ທາງເຫຼື້ອມມ່ອງໆຢູ່, ທາງເປັນຕາມື່ນຄັກແນ່ທຸກຄົນ. ຕອນນີ້ກະມາສອດຮອດສະຫວ່າງແລ້ວ ຕອນຕີ 3:58 ນາທີ. ເອີ້ນວ່າຈັ່ງໃດ ຕົກອ້ອຍຫຍ້າ ບໍ່ ຕົກໃຫ້ຫຍ້າງາມ. ປາດ ມືດອຶຄື. ພຸ້ນທາງນະຄອນ ຈັ່ງໄປເບິ່ງເປັນຫຍັງນ້ຳ. ແມ່ນ ໄປເບິ່ງນຳກັນ. ແຫ້ງແລ້ງຄັກເນາະ ປີນີ້ບໍ່ມີຮອດນ້ຳຊິຂັງເຂົ້າ. ມີແຕ່ນະຄອນພະນົມນ້ຳຫຼາຍກວ່າໝູ່. ເຕັມທົ່ງເຕັມທ່າຢູ່. ແມ່ນຢູ່ ເບິ່ງນຳຂ້າງທາງນ້ຳເຕັມ ເຕັມແຕ່ນ້ຳ. ໂອ້ ໂລ່ງຄັກວະ. ຜີຊິບໍ່ຫຼອກຊະບໍ່ເນາະ ມາແຕ່ເຊົ້າບາດນີ້. ເໝົາແລ່ນເນາະ ອາຍຸຈັ່ງຊິແລ່ນໄດ້. ເໝົາເອົາຜູ້ດຽວເລີຍເຮົາ. ໄປຫາຊື້ປາທ່ອງໂກ ຫາຊື້ອັນນ້ຳເຕົ້າຫູ້ກິນກ່ອນ. ມີຂາຍບໍ່ເນາະວັນນີ້ ເປັນຕາຢາກແທ້. ພຸ້ນລະ ເຂົ້າສະກົນພຸ້ນແລ້ວ. ຮູ້ສຶກຢາກກິນ. ໄປທຸກຄົນ ກິນຮ້ອນໆເນາະ. ແມ່ນ. ທຸກຄົນ ຕອນນີ້ກະເດີນທາງມາຮອດຕະຫຼາດສົດກຸສຸມານເນາະທຸກຄົນ, ຕະຫຼາດສົດຕຳບົນ ເອີຍ ເທດສະບານຕຳບົນກຸສຸມານ. ໄປຫາຊື້ແນວກິນດີກວ່າ ໃນ ໃນເວລາຕີ 5:58 ນາທີ. ໄປຫາຊື້ແນວກິນ ຊື້ນ້ຳເຕົ້າຫູ້ ຊື້ອີ່ຫຍັງກິນ. ຕະຫຼາດສົດເທດສະບານຕຳບົນກຸສຸມານ ຕອນແຕ່ເຊົ້າ. ຊິໄດ້ກິນຕູດເປັດ ຄືລະ. ປາດ ອາຍາ ໂອ້ໂຫ ກິນຕູດເປັດ ໄມ້ລະຈັກບາດ? ຂ້ອຍກະຊິເອົາຄືກັນ. ຕູດເປັດ 25. ມີອັນດຽວ. ເອົາ ແລ້ວມັນສຸກ. ອັນນີ້ຫຍັງຊັ້ນ ອັນນີ້? ໝູ. ໝູບໍ່? ໝູ. ອັນດຽວກໍເອົາອັນດຽວໂລດ. ແມ່ນ ຫາເອົາແນວໃໝ່ອີກ. ແນວກິນສຸກ ໂອ້ ອ່ອມຫອຍ ອ່ອມຫອຍແດ່. ເອົາຊັ້ນ ໄປກິນຢູ່ພຸ້ນ. ເຂົ້າໜຽວນະຄັບ ເອົາເທົ່າໃດ? ເອົາໄປໂລດ 30. ອີ່ມບໍ່? ເອົາໝູຫວານແດ່. ເອົາ ແລ້ວແຕ່ ເອີ ປ່ຽນໃຫ້ກິນຕະໄຄນະ. ພຸ້ນນະ ປາດ ຄົນກຳລັງຍ່າງຊື້ແນວກິນ. ໂອ້ ຍ່າງໄປເບິ່ງບໍ່? ຮະ ໄປເນາະ. ເບິ່ງອີ່ຫຍັງນີ້? ໂອ້ໂຫ ໂອ້ ຂາຍກົບສົດໆ ເປັນໆ. ໂອ້ ເສື້ອຜ້າ. ອັນໃດ? ເອົາໂລດ. ປາທ່ອງໂກ ສາມຖົງ 10 ບາດ. ທຸກຄົນ ຕອນນີ້ກະຊື້ແນວກິນໄດ້ແລ້ວລຽບຮ້ອຍ ກຳລັງອອກເດີນທາງ. ໄດ້ອີ່ຫຍັງ? ໄດ້ອ່ອມຫອຍ ໄດ້ປີ້ງໝູ ປີ້ງອັນຕູດເປັດ ເມນູປະຈຳບ່າວກຸ້ງເດນີ້. ຄັນມາເຫັນຍາມໃດລາວຊິຊື້ກິນຕະຫຼອດ ຕູດເປັດນະ. ເອົາປີ້ງແຮມໆ ກິນກະແຊບຢູ່ເດ. ກິນປາທ່ອງໂກ ຫຼາຍໜຶ່ງ. ວ່າຊິເອົາສອງໂຕສາມໂຕນີ້ລະ ມັນໃຫຍ່. ເຂົາເຈົ້າແບບ ແມ່ນ ຂາຍ ຊຸມນີ້ເຂົາເຈົ້າໄປຂາຍນຳຮ້ານຄ້ານຳບ້ານ. ແມ່ນ ເລີຍໄດ້ຊື້ຫຼາຍ ກິນກໍບໍ່ໝົດບາດນີ້. ເຮົາໄດ້ຊື້ແບບຫຍັງ ເຂົາເອີ້ນຂາຍສົ່ງ. ເອີ ລາຄາສົ່ງ. ລືມໃສ່ເກຍລົດ. ຕອນນີ້ກະເວລາ 6 ໂມງ 6 ໂມງ 10 ນາທີເນາະ. ເຮົາຊິຮອດພຸ້ນ 6 ໂມງເທົ່າໃດ? 6 ໂມງເຄິ່ງບໍ່? ມັນຊິແລ່ນຫຼືບໍ່? ບໍ່ ໄປຊັ້ນ. ທຸກຄົນ ຕອນນີ້ສະລໍກະເດີນທາງມາຮອດໂຮງສີແລ້ວເປັນທີ່ລຽບຮ້ອຍໃນເວລາ 6 ໂມງ 28 ນາທີເນາະ. ຮອດໂຮງສີຢູ່ທີ່ນະຄອນພະນົມ. ສະບາຍດີນະຄອນພະນົມເດີທຸກຄົນ. ນີ້ ຕອນນີ້ສະລໍກະຈອດລົດຢູ່ທີ່ຢູເທີນເນາະທຸກຄົນ. ຈອດຢູ່ທີ່ຢູເທີນທີ່ໃກ້ຊິຮອດໂຮງສີ. ຂ້າງຫຼັງນີ້ຄືໂຮງສີເນາະ ນັ້ນ ໂຮງສີ. ເພາະວ່າຕອນນີ້ 6 ໂມງ ເຂົາເຈົ້າຈະເປີດ ກວ່າເຂົາເຈົ້າຈະເປີດເຮັດວຽກກະຊິປະມານ 2 ໂມງເຊົ້າເນາະ. ເຮົາກະຊິຢູ່ນີ້ ຈອດຢູ່ນີ້ແຫຼະທຸກຄົນ. ລ້າງໜ້າແປງຟັນຫາກະແລ້ວ ແຕ່ງໂຕຫາກະແລ້ວ ແປງຮ່າງຫາກະແລ້ວ. ບ່າວກຸງກະນອນຢູ່ເທິງລົດເນາະ. ພາກັນຊື້ແນວກິນຢູ່ກຸສຸມານເນາະ. ກຸສຸມານໄດ້ປີ້ງໄກ່ ເອີຍ ແມ່ນ ປີ້ງດາກເປັດ ລະກະອ່ອມຫອຍ ລະກະປີ້ງໝູເນາະ. ອ່ອມຫອຍຮູ້ສຶກວ່າບໍ່ໄດ້ກິນດົນໆແລ້ວ ຮູ້ສຶກຢາກເນາະ ຄຶດຢາກ ເຫັນກະເລີຍຊື້ມານະ. ວ່າຊິເກັບຜ້າໃບ ແຕ່ວ່າກະບໍ່ທັນໄດ້ເກັບ ຢ້ານຝົນຟ້າອາກາດ ຢ້ານຝົນຕົກຫ່ຳເນາະ. ຕອນນີ້ກະເປັນຟ້າຄຶ້ມໆເນາະ ບໍ່ໄວ້ໃຈ. ພຸ້ນລະ ຂຶ້ນຊັ້ງແລ້ວກະຈັ່ງຄ່ອຍໄປເກັບຢູ່ໂກດັງເນາະ. ອ່ະ ທຸກຄົນ ດຽວສາວລາວຂໍຕົວຂຶ້ນໄປນອນພັກຜ່ອນກ່ອນເດີ 2 ໂມງເຊົ້າຄ່ອຍເຈີກັນ. ເປັນຫຍັງ? ຍ້ອນນອນບໍ່ສ່ວງ. ເອົາ ທຸກຄົນ ຕອນນີ້ກະເວລາ 7 ໂມງເຄິ່ງເນາະ ຊິພາກັນເອົາລົດຂຶ້ນໄປຈໍ່ຊັ່ງໄວ້ ເພື່ອເຖົ້າແກ່ເພິ່ນສັ່ງໃຫ້ວ່າຊັ້ນ. ຊາຍຫົວພໍປານປວກແທ້ເນາະ ໂຊເຟີກະໄດ້ໄຫວບໍ່ນີ້? ພໍ່ເຮັດໃຫ້ເຈົ້າຂອງຢາກນອນນີ້. ເຈົ້າຊິນອນເຮັດຫຍັງ? ແຕ່ຂ້ອຍກໍຍັງບໍ່ນອນ. ເຈົ້າຂອງຫາກນອນເນາະ ແທນທີ່ຊິຖ່າຍຄລິບລົງສະຕໍລົງສະຕໍຣີ. ຕໍສະຕໍຣີ ຕໍລົງສະຕໍຣີ ສະຕໍລົງສະຕໍຣີ. ຕໍລົງສະຕໍຣີ. ຕັດສຽງຈັກໜ້ອຍ ດຽວເພິ່ນຊິວ່າເຮົາບ້ານນອກໂພດ. ໄປ ໄປຈໍ່ຊັ່ງໂລດ ເອົາແບບບັງຄັບຫັ້ນນະ. ປາດ ບັນຍາກາດດີເນາະມື້ນີ້ເນາະ ເຮັດວຽກກໍຄືຊິບໍ່ເມື່ອຍ ດຳນາກໍຄືຊິບໍ່ຮ້ອນແດດ. ແຕ່ວ່າຢູ່ທາງບ້ານເຮົາພັດບໍ່ມີນ້ຳໃຫ້ດຳ ແຕ່ເຂົ້າອອກ ອັນ ປົງບໍ່ທົ່ວກະບໍ່ໄດ້ໄປສຳເຂົ້າ ບໍ່ມີນ້ຳ ສີດຢາກະ ຫຍ້າກະບໍ່ເປັນຫຍັງ ຍ້ອນກະສ່ຳວ່າໄປບຳລຸງມັນຊື່ໆ ບໍ່ມີນ້ຳຂັງໃສ່. ເອົາ ເພິ່ນເປີດຊັ່ງຫຼືຍັງ? ເອົາ ທຸກຄົນ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຕອນນີ້ເຂົາເຈົ້າກະບໍ່ທັນໄດ້ເປີດຊັ່ງດອກ ເພາະວ່າ 7 ໂມງ ຕອນນີ້ 7 ໂມງ 31 ນາທີເນາະ ລໍຕໍ່ໄປ. ເອົາ ທຸກຄົນ ຕອນນີ້ກະຊັ່ງລົດແລ້ວລຽບຮ້ອຍ ເຂົ້າມາໃນໂກດັງເນາະ ເຂົ້າມາໃນໂກດັງ ດຽວສາວລາວຂໍຕົວເກັບເສື້ອຄ້າງກ່ອນເດີ ແກະເສື້ອຄ້າງກ່ອນທຸກຄົນ. ເຮັດງານ ເຮັດງານ ງານຄືເງິນ ມີງານເທົ່າກັບມີເງິນ ແມ່ນບໍ່? ເມື່ອຍປານໃດກໍໄດ້ເຮັດ. ເອົາ ດຽວຂໍຕົວແກະເສື້ອຄ້າງກ່ອນ ຊິບໍ່ແລ້ວງ່າຍເນາະ. ທຸກຄົນ ຕອນນີ້ກະເກັບຜ້າໃບແລ້ວລຽບຮ້ອຍ ຕອນນີ້ເຂົາເຈົ້າກະກຳລັງຂຶ້ນໄປສຳເຂົ້າເນາະ ເອົາເລົາແທງ ເອົາເລົາແທງ ແທງ ແທງ ເຂົາເອີ້ນເລົາບໍ່? ນັ້ນ ເອົາ ມື້ນີ້ຄົນງານສອງຄົນບໍ່ທາງເທິງ? ເອົາ ຄົນສຳເຂົ້າແມ່ ຄືມີສອງຄົນ? ເອີ ໄວແລ້ວ ໄວແທ້ ມື້ນີ້ມີຄົນງານສອງຄົນເນາະ ປົກກະຕິມີຜູ້ດຽວນະ. ກຳລັງສຳໂຕແມ່ ໂຕລູກບ່າວກຸງເກັບຜ້າໃບຍັງບໍ່ທັນແລ້ວ ເກັບແຍງ. ເລັວໆ ຝົນຕົກເດີ. ດຽວຂຶ້ນໄປຖ້າຢູ່ເທິງລົດກ່ອນທຸກຄົນ ໄປຫາກິນເຂົ້າກິນນ້ຳຖ້າກ່ອນ ເພາະວ່າຕອນນີ້ກະ 8 ໂມງແລ້ວ 8 ໂມງ 11 ນາທີເນາະຕອນນີ້. ໄປ ຂຶ້ນລົດ. ເອົາມາທຸກຄົນ ມາກິນເຂົ້າເຊົ້ານຳກັນ. ກິນກັບອ່ອມຫອຍ ເຂົ້າເຫ່ຍ ກິນກັບອ່ອມຫອຍ ອັນຜູ້ໃດ ພີ່ນ້ອງເອົາ ອັນພີ່ນ້ອງບ່າວກຸ້ງ. ເໝັນມັນປາແດກ. ເອີ ສວບເລີຍ. ເອົາ ທຸກຄົນ ດຽວສາວລາວຂໍຕົວກິນເຂົ້າກ່ອນເດີ. ທຸກຄົນ ຕອນນີ້ກະເວລາ 3 ໂມງ 24 ນາທີເນາະ ໄດ້ເວລາໄປລົງແລ້ວລຽບຮ້ອຍ. ເກືອບແມ່ນບໍ່ຜ່ານພີ່ນ້ອງເອີຍ. ເອົາ ບໍ່ຜ່ານນັ້ນແຫຼະ. ແມ່ນ ເພິ່ນດັນລາຄານັ້ນລະ ຄວາມໝາຍ ຄືລົງຄົນລະບ່ອນ. ລົງຄົນລະບ່ອນກໍສັ່ງສອງຮອບພ້ອມ. ແມ່ນ ຄື ດຳລາຄາໜຶ່ງແມ່ນ ດຳຕົວລູກແລ້ວກະໄປຊັ່ງນ້ຳໜັກ ຊັ່ງນ້ຳໜັກໃໝ່ ຈັ່ງມາດຳໃໝ່ ເພາະວ່າດຳຄົນລະບ່ອນ ຄົນລາຄາ. ໂອ້ຍ ເຂົ້າກອງດຽວກັນກະບໍ່ໄດ້ລົງພ້ອມກັນເນາະ ງຶດຫຼາຍ. ແມ່ມັນບໍ່ຜ່ານວ່າຊັ້ນ ຜ່ານແຕ່ລູກ ກໍເລີຍເພິ່ນຕັດລາຄາເອົາຊະ. ຄັນຊິແກ່ເມືອອຸດອນພຸ້ນມັນກະໄກ ຊິລາກໜັກເມືອມັນກະບໍ່ແມ່ນ. ໂອ້ຍ ຝົນຕົກງ່າຍເນາະ. ຝົນກະລົງເມັດ. ທຸກຄົນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເດີ. ຕອນນີ້ກະຊິໄປຊ່ອຍບ່າວກຸ້ງປົດລັອກຫັ້ນລະ ຕີທ້າຍດາກຫັ້ນນະ ຊ່ອຍກັນໃຫ້ແລ້ວໄວໆ ຟ້າວເມືອ. ຕອນນີ້ກະດຳເຂົ້າລົງແລ້ວລຽບຮ້ອຍ ທັງແມ່ທັງລູກເນາະ ໃນເວລາ 3 ໂມງ 40 ນາທີ. ຝົນກະປ່ອຍໆລົງມາເດ້ບາດນີ້. ໂອ້ຍ ຊ່າງລົດ ເພິ່ນຊິຫັກຈັກຕາງເນາະ. ດຽວກໍອອກມາໃນບິນເນາະ ແມ່ໄດ້ເທົ່າໃດ ລູກໄດ້ເທົ່າໃດ. ເອີ ຫັກເທົ່າໃດ? ລູກ 19 ແມ່ໄດ້ 18 ບາດ 90. ໂອ້ ແມ່ຕັດ 10 ຕັງ. ໂອ້ ໄຄຢູ່ຊັ້ນ ຕັດ ເຈັບດອກຊ່ຳນີ້ ຕັດ 10 ສະຕາງ. ໂອເຄ ຖືວ່າຜ່ານ ແຕ່ວ່າກໍເສຍເວລາເຮົານີ້ລະ ເພິ່ນຂຶ້ນໄປແທງສອງເທື່ອພຸ້ນ ສອງຮອບ. ໂອ້ຍ ຮອບແລກບໍ່ຜ່ານ ຮອບສອງ ພໍໄດ້ໄປທາງໃໝ່ເດ້. ແມ່ນ ເອົາ ບໍ່ເປັນຫຍັງ ວ່າແຕ່ໄດ້ລົງ ວ່າແຕ່ບໍ່ໄດ້ແກ່ເຂົ້າເມືອ. ໄດ້ສອງລາຄາບໍ່? ໂອ້ຍ ຫຼຸດກັນໜ້ອຍດຽວໜຶ່ງ. ໄປ ບັດນີ້ເຮົາເດີນທາງໄປຕັກເຂົ້າຢູ່ທີ່ຕຳບົນໜອງຫຼວງເນາະ ສະຫວ່າງດິນແດນ. ແມ່ນ ອຳເພີສະຫວ່າງແດນດິນ ຈັງຫວັດສະກົນນະຄອນຄືເກົ່າ. ທຸກຄົນ ຕອນນີ້ກະເວລາບ່າຍໂມງ 13 ນາທີເນາະ ຕອນນີ້ກະເດີນທາງມາຮອດອຳເພີບ້ານດຸງ ພີ່ນ້ອງ ມາຕັກເຂົ້າຢູ່ອຳເພີບ້ານດຸງປະມານ 10 ຕັນນີ້ແຫຼະ ຕັກໃສ່ໂຕແມ່ເນາະ. ໂອ້ໂຫ ໄດ້ນັ່ງລົດສົມໃຈບໍ່ບາດນີ້ລູກຊາຍແມ່? ອອກບ້ານຕັ້ງແຕ່ຕີ 3 ເນາະ ຕີ 3 ຕອນນີ້ກະບ່າຍໂມງ 13 ນາທີ ບໍ່ທັນໄດ້ໄປໃສມາໃສຢູ່. ໂອ້ໂຫ ເຂົ້າທ່ຽງກະບໍ່ທັນໄດ້ກິນ ຕອນນີ້ກະບ່າຍໂມງແລ້ວ ລູກຂ້ອຍໃສ່ແຮງເບິດແລ້ວ ລູກຊາຍແມ່ໃສ່ແຮງເບິດແລ້ວທຸກຄົນເນາະ. ຕັກຢູ່ນີ້ລະກະຈັ່ງຊິຕີກັບເມືອອຸດອນເບິ່ງ ຂັບລົດແຕ່ອຸດອນໄປສະກົນ ໄປນະຄອນພະນົມ ຕີກັບມາຮອດບ້ານດຸງ ບັດນີ້ຊິຕີກັບໄປອຸດອນທານີອີກ. ຢາກຈື່ ຢາກເລາະຢາກທ່ຽວບໍ່ບາດນີ້ເນາະ. ຕັກຢູ່ນີ້ກະຊິເຂົ້າເມືອ. ທຸກຄົນ ໃນຄລິບນີ້ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີທຸກຄົນ. ລາທຸກຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.